ເນື່ອງໃນໂອກາດການຈັດຕັ້ງສະເຫຼີມສະຫຼອງ 3 ວັນປະຫວັດສາດໃນປີ 2025 ໃຫ້ເປັນຂະບວນການຟົດຟື້ນກວ້າງຂວາງ ແລະ ຕໍ່ເນື່ອງ, ເປັນຕົ້ນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ພັນໂທ ນາງ ດວງມາລາ ບູລົມ ອຳນວຍການໂຮງງານຕັດຫຍິບເລກ 2 ກອງທັບ ໄດ້ຍົກໃຫ້ເຫັນພາລະບົດບາດການດຳເນີນວຽກງານວິຊາສະເພາະທີ່ມີຜົນງານອັນພົ້ນເດັ່ນໃນການຜະລິດຮັບໃຊ້ໃຫ້ແກ່ກອງທັບ ແລະ ສັງຄົມ. ໂຮງງານເປີດຂຶ້ນນຳໃຊ້ວັນທີ 25 ເດືອນ 12 2018 ຈົນເຖິງປັດຈຸບັນເນາະ ມີພະນັກງານກຳມະກອນຢູ່ພາຍໃນໂຮງງານຂອງພວກເຮົາຈຳນວນ 58 ສະຫາຍ, ມີໜ່ວຍພັກໜຶ່ງໜ່ວຍ ແລະ ມີສາມຂະແໜງການຂຶ້ນກັບສາມອົງການຈັດຕັ້ງມະຫາຊົນທີ່ຂຶ້ນກັບຂອງພວກເຮົາເນາະ. ຖືວ່າວຽກງານຕົວຈິງຂອງພວກເຮົາກໍຄືການຫຍິບເຄື່ອງຮັບໃຊ້ກອງທັບໂດຍກົງ. ການຮັບໃຊ້ຢູ່ໃນກົມກອງຂອງພວກເຮົານີ້ ຖືວ່າທຸກຢ່າງແມ່ນປັ່ນມາແຕ່ເລກ 1 ເນາະ, ປັ່ນຕົວເລກບໍ ເຄື່ອງພາຫະນະບໍ ລົດລາງບໍ ແມ່ນເຄື່ອງປະກອບຢູ່ໂຮງງານຂອງພວກເຮົາແມ່ນຍັງເອົາມາແຕ່ເລກ 1. ໂຮງງານຕັດຫຍິບເລກ 2 ກອງທັບ ຕັ້ງຢູ່ບ້ານບໍ່ ເມືອງໄຊ ແຂວງອຸດົມໄຊ, ມີຫົວໜ່ວຍການຈັດຕັ້ງ ແລະ ກຳລັງການຜະລິດແມ່ນຂຶ້ນກັບໂຮງງານຕັດຫຍິບເລກ 1 ກອງທັບ ເພື່ອມາຮັບໃຊ້ ແລະ ການບໍລິການກົມກອງ ແລະ ບັນດາແຂວງທາງພາກເໜືອ. ວຽກງານການຜະລິດ, ວຽກງານຫາລາຍໄດ້, ດຽວນີ້ເພິ່ນກໍໄດ້ຊ່ວຍເຫຼືອພວກເຮົາເນາະ, ທາງຂັ້ນແຂວງເພິ່ນກໍຊ່ວຍວ່າແນະນຳທຸກພາກສ່ວນຂອງຢູ່ແຂວງອຸດົມໄຊ, ບໍ່ວ່າພະແນກການຕ່າງໆນີ້ແມ່ນໃຫ້ຕັດເຄື່ອງນຸ່ງເປັນລະບຽບຮຽບຮ້ອຍ, ໃຊ້ບໍລິການຢູ່ໂຮງງານຂອງພວກເຮົານີ້ເນາະ. ຖືວ່າເພິ່ນກໍໄດ້ເອົາໃຈໃສ່ເຖິງຄວາມສຳຄັນອັນນີ້ນະ, ເພິ່ນກໍໄດ້ເອົາເຮັດແທ້ເຮັດວ່າໄດ້ທ່ານເຈົ້າແຂວງເພິ່ນນະ, ອັນນີ້ນະ ກໍຖືວ່າແມ່ນຮັບໃຊ້ຢູ່ໃນແຂວງອຸດົມໄຊນີ້ແຫຼະ ແລ້ວກໍແຂວງອື່ນ ບັນດາກົມກອງທະຫານຂອງພວກເຮົາເນາະ ທີ່ວ່າຢາກຕັດເສື້ອສັງຟາລີບໍ ຢາກຕັດຊຸດແວັດບໍ ທີ່ພວກເຮົາກໍຮັບໃຊ້ຢູ່. ໃນຂະບວນການຜະລິດທຸກຂັ້ນຕອນແມ່ນມີຄວາມສຳຄັນຫຼາຍ ແລະ ພະນັກງານນັກຮົບກຳມະກອນກໍໄດ້ເອົາໃຈໃສ່ເພື່ອສ້າງຜົນງານອອກມາໃຫ້ໄດ້ຕາມແບບ, ມີຄວາມຈົບງາມ ແລະ ຖືກໃຈຜູ້ທີ່ໄດ້ຊົມໃຊ້.